ຄອບຄົວພິກໂຄ ປັນຍານຸວົງ ທີ່ນະຄອນຫຼວງວຽງຈັນ, ຄອບຄົວເພັງສະຫວັນ ທີ່ນະຄອນຫຼວງວຽງຈັນ ແລະ ຄອບຄົວສິດທິມຸງຄຸນ ນະຄອນຫຼວງພະບາງ ແລະ ຄອບຄົວແພງລືໄຊ, ຄອບຄົວວົງໄພປະດິດ ທີ່ນະຄອນຫຼວງວຽງຈັນ ແລະ ຄອບຄົວວົງພິມ ວົງພົງ ທີ່ນະຄອນຫຼວງວຽງຈັນ ແລະ ມີຄອບຄົວພົມມະໄຊສີ ຈາກປະເທດອອສເຕຣເລຍ ພ້ອມກັນນະ ດ້ວຍພຸດທະ ອັດຕາ ສຸຂະສາ ຍາຕິກາ ພັນທຸວົງສາ ໝູ່ພີ່ນ້ອງ ເພື່ອສາທຸພັນທຸລາ ພາກັນນຶກເຖິງຫາຍັງຄຸນພະແກ້ວ ອັນເປັນໂກດາແລ້ວແຫ່ງນາບຸນ ອັນເປັນມະຫັນຕະໂກສົນອັນລ້ຳຍິ່ງ ຈຶ່ງໄດ້ນ້ອມນຳມາຍັງຜ້າກະຖິນະທານກັບທັງຜ້າອານິສົງສະບໍລິວານທັງປວງນີ້ ມາທອດຖວາຍແດ່ພິກຂຸສົງຜູ້ຢູ່ຈຳພັນສາການ ຄວນໄດ້ມານະອາວາດວັດວາຍບຸກພາຣາມທີ່ນີ້ ກໍແລຜ້າກະຖິນະທານກັບທັງຜ້າອານິສົງສະບໍລິວານທັງປວງນີ້ ບໍລິສຸດປະດຸດຈະທັງຜ້າທິບພະໂພໄສຍະບັດ ອັນກະຈັດເລືອດລອຍມາແຕ່ນະພະໄລຍະປະເທດ ແລ້ວທຸກລົງສູ່ຂົງເຂດຊຸມນຸມສົງ ຈະໄດ້ສະເພາະເຈາະຈົງແກ່ພິກຂຸອົງໃດອົງໜຶ່ງນັ້ນກໍຫາບໍ່ມີໄດ້. ດັ່ງມີພະບໍລົມພຸດທານຸຍາດໄວ້ວ່າ ພິກຂຸສົງທັງປວງຍ່ອມອະນຸຍາດແກ່ພິກຂຸອົງໜຶ່ງເພື່ອກະທຳກະຖິນະທານກິດ ແລະ ມີຄຳພະອັດຖະກະຖາຈານຜູ້ພຸດທາທິບາຍສັງວັນນະນາໄວ້ວ່າ ພິກຂຸສົງອົງໃດປະກອບໄປດ້ວຍສີລາ ສັດທາ ທິຄຸນ ແລະ ມີສະຕິປັນຍາສະຫຼາດ ອາດຮູ້ທຳແປດປະການ ມີອຸປະກິດເປັນຕົ້ນ ພິກຂຸອົງນັ້ນຈຶ່ງສົມຄວນທີ່ຈະຮັບຜ້າກະຖິນະທານນີ້ໄດ້. ບັດນີ້ພິກຂຸສົງທັງປວງຈະເຫັນສົມຄວນແກ່ພິກຂຸອົງໃດແລ້ວ ຈົ່ງໄດ້ຍ່ອມອະນຸຍາດແກ່ພິກຂຸອົງນັ້ນເດີ. ພັນເຕ ຂ້າແດ່ຊຸມນຸມສົງທັງປວງ ຜ້າກະຖິນະທານກັບທັງຜ້າອານິສົງສະບໍລິວານທັງປວງນີ້ ຂ້ານ້ອຍມາພິຈາລະນາເຫັນສົມຄວນແກ່ສຸນະວະໂລ ພິກຂຸ ຜູ້ຢູ່ຈຳພັນສາການ ຄວນໄຕຣມາດໃນອາວາສະວິຫານນີ້ ເປັນຜູ້ປະກອບໄປດ້ວຍສີລາ ສັດທາ ທິຄຸນ ແລະ ມີສະຕິປັນຍາສະຫຼາດ ສາມາດທີ່ຈະກະທຳກະຖິນະທານກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ຖ້າພິກຂຸອົງໃດເຫັນວ່າບໍ່ສົມຄວນແລ້ວ ໃຫ້ທັກທ້ວງຂຶ້ນ ນະ ທີ່ຊຸມນຸມສົງ. ຖ້າເຫັນວ່າສົມຄວນແລ້ວ ຈົ່ງໃຫ້ສັດທະສັນຍາສາທຸການຂຶ້ນໃຫ້ພ້ອມໆກັນຂ້ານ້ອຍເທີ້ນ. ສາທຸ. ຂໍໂອກາດຄະນະສົງຈະໄດ້ມອບໃຫ້ເພື່ອການກະຖິນທີ່ມີທັງສິ້ນ ແລະ ຕໍ່ໄປອາລາທະນານິມົນອາຈານໄດ້ເນາະ ກ່ອນຈະໃຫ້ເຂົ້າມາ ນິມົນພະຄູບາໃນວັດ ມີທັງສິ້ນ ມີບໍ່? ຈະມີ